ສຳຄັນຕໍ່ວຽກງານການ ລັດຖະມົນຕີກະຊວງການເງິນພົບປະໂອ້ລົມ ແລະ ຊຸກຍູ້ວຽກງານຢູ່ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 27 ມີນາ 2025 ນີ້, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ພ້ອມດ້ວຍບັນດາກົມຂອງກະຊວງ ໄດ້ລົງເຄື່ອນໄຫວພົບປະໂອ້ລົມ ແລະ ຊຸກຍູ້ວຽກງານຢູ່ແຂວງຜົ້ງສາລີ. ໂດຍການເຂົ້າຮ່ວມກອງປະຊຸມພົບປະໂອ້ລົມ ແລະ ຊຸກຍູ້ຂອງທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມຄະນະພະແນກການອ້ອມຂ້າງ, ຜູ້ເຮັດວຽກງານການເງິນຂັ້ນແຂວງ ແລະ ເມືອງເຂົ້າຮ່ວມ. ໂອກາດນີ້ ທ່ານປະລິນຍາເອກ ວັນໄຊ ສຸກສັນ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງຜົ້ງສາລີ ໄດ້ຂຶ້ນລາຍງານຫຍໍ້ມາດຕະການວຽກງານຈຸດສຸມໃນການຈັດຕັ້ງປະຕິບັດແຜນລາຍຮັບລາຍຈ່າຍຂອງແຂວງຜົ້ງສາລີ ປີ 2025 ຕາມຄາດໝາຍເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຄາດຄະເນການສ້າງແຜນງົບປະມານປີ 2026 ຊຶ່ງປີ 2025 ນີ້ ພະແນກການເງິນແຂວງຜົ້ງສາລີ ມີພະນັກງານທັງໝົດ 211 ຄົນ, ຍິງ 99 ຄົນ. ການຂຸດຄົ້ນລາຍຮັບເຂົ້າງົບປະມານມາຮອດວັນທີ 19 ມີນາ 2025 ໄດ້ທັງໝົດ 119,000 ກວ່າລ້ານກີບ, ເທົ່າກັບ 18.55 ສ່ວນຮ້ອຍຂອງແຜນການປີ. ລາຍຈ່າຍງົບປະມານປະຕິບັດໄດ້ທັງໝົດ 62,000 ກວ່າລ້ານກີບ, ເທົ່າກັບ 10.96 ສ່ວນຮ້ອຍ. ຈາກນັ້ນ, ບັນດາກົມຈາກກະຊວງການເງິນໄດ້ຜັດປ່ຽນກັນຂຶ້ນສະເໜີກົນໄກການນຳໃຊ້ລາຍຮັບເງິນເກີນແຜນປີ 2024 ພູດ 50 ສ່ວນຮ້ອຍຂອງແຂວງ ແລະ ການກະກຽມສ້າງແຜນລາຍຮັບລາຍຈ່າຍງົບປະມານປີ 2026, ການຄຸ້ມຄອງຖານຂໍ້ມູນລາຍຮັບ, ການຈັດເກັບອາກອນປະເພດຕ່າງໆ ຜ່ານລະບົບທັນສະໄໝ ແລະ ການກະກຽມສ້າງແຜນປີ 2026 ຕິດພັນກັບລາຍຮັບສ່ວຍສາອາກອນ, ການຈັດເກັບພາສີຜ່ານລະບົບ NSWA Plus, ການຈັດເກັບຄ່າທຳນຽມ, ຄ່າບໍລິການແບບທັນສະໄໝລວມສູນ FinPlus ຢູ່ບັນດາດ່ານສາກົນ, ການແກ້ໄຂພາຫະນະບໍ່ຖືກຕ້ອງ ແລະ ການກະກຽມສ້າງແຜນປີ 2026 ຕິດພັນກັບລາຍຮັບພາສີ, ການຄຸ້ມຄອງບັນດາໂຄງການແຮ່ທາດຕ່າງໆ, ການປະຕິບັດຕາມດຳລັດເລກທີ 599/ລບ, ຂໍ້ຕົກລົງເລກທີ 169/ນຍ, ຄຳແນະນຳເລກທີ 0393/ກງ ແລະ ການກະກຽມສ້າງແຜນປີ 2026 ຕິດພັນກັບລາຍຮັບຊັບສິນແຫ່ງລັດ, ຊຸກຍູ້ການແກ້ໄຂຜົນການກວດສອບ ແລະ ການຈັດຕັ້ງປະຕິບັດລວມສູນລາຍຮັບຜ່ານບັນຊີລວມສູນຄັງເງິນ TSA. ພ້ອມນີ້ຜູ້ເຂົ້າຮ່ວມໄດ້ຜັດປ່ຽນການປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານການເງິນຢູ່ແຂວງຜົ້ງສາລີໄດ້ຮັບໝາກຜົນທີ່ດີ ແລະ ຮັບຟັງການມີຄຳເຫັນໂອ້ລົມຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນຕື່ມອີກ. ສ່ວນການຈັດຕັ້ງປະຕິບັດທີ່ທາງແຂວງໄດ້ສະເໜີມາເລື່ອງນະໂຍບາຍພິເສດເນາະ ຕໍ່ບັນຫາດັ່ງກ່າວນີ້ ທາງຮອງລັດຖະມົນຕີກະຊວງການເງິນກໍໄດ້ລົງມາ